ສະບາຍດີ ພວກເຮົາທັງສອງຕາງໜ້ານັກສຶກສາສະຖາບັນການທະນາຄານ. ຂ້າພະເຈົ້າເອງມີຊື່ວ່າ ກຽດຕິສັກ ເຮືອງເດດຊຸມພົນ, ເປັນນັກສຶກສາປີ 2 ສາຂາການທະນາຄານ. ແລະ ຂ້າພະເຈົ້າ ນາງ ສຸດາໄລ ຈັນທະດາລາ ເປັນນັກສຶກສາປີ 2 ສາຂາການບັນຊີ. ມື້ນີ້ພວກເຮົາຈະມາແນະນຳກ່ຽວກັບການກຽມຄວາມພ້ອມກ່ອນເຂົ້າຫ້ອງສອບເສັງທີ່ສະຖາບັນການທະນາຄານ ໃນສົກສຶກສາ 2019-2020 ໂດຍມີລາຍລະອຽດດັ່ງຕໍ່ໄປນີ້. ສຳລັບລະບຽບໃນການນຸ່ງຖື ແມ່ນໃຫ້ຜູ້ເຂົ້າຮ່ວມສອບເສັງໃສ່ເຄື່ອງແບບນັກຮຽນ ຫຼື ນັກສຶກສາ. ສຳລັບການກຽມຄວາມພ້ອມທາງດ້ານຮ່າງກາຍກໍສຳຄັນເຊັ່ນກັນ. ທຸກຄົນຄວນພັກຜ່ອນໃຫ້ພຽງພໍ ແລະ ຮັບປະທານອາຫານເຊົ້າ ເພື່ອປ້ອງກັນການເປັນວິນ ແລະ ບໍ່ມີສະມາທິໃນຫ້ອງສອບເສັງ. ພ້ອມກັນນັ້ນກໍຕ້ອງກະກຽມອຸປະກອນໃນການສອບເສັງໃຫ້ຄົບຖ້ວນ ແລະ ມາໃຫ້ຮອດສະຖານທີ່ສອບເສັງກ່ອນ 30 ນາທີຂອງເວລາສອບເສັງ ເພື່ອກະກຽມຄວາມພ້ອມໃນການສອບເສັງໃຫ້ໄດ້ຮັບຜົນດີ. ສຳລັບລະບຽບໃນຫ້ອງສອບເສັງ, ກຳມະການຍາມຫ້ອງສອບເສັງຈະເປັນຜູ້ແນະນຳລະບຽບໃນມື້ສອບເສັງຕົວຈິງ. ສຳລັບການສອບເສັງໃນວັນທີ 17 ເດືອນ 8 2019 ແມ່ນການສອບເສັງລະດັບອະນຸປະລິນຍາ ແລະ ປະລິນຍາຕີ, ເຊິ່ງແບ່ງອອກເປັນສອງພາກ ຄື ພາກເຊົ້າ ແລະ ພາກບ່າຍ ແລະ ສຳລັບພາກເຊົ້າແມ່ນຈະສອບເສັງເວລາ 8 ໂມງ ຫາ 11 ໂມງ 30 ເຊິ່ງປະກອບມີສາຂາການທະນາຄານ ແລະ ສາຂາການເງິນຈຸລະພາກ ແລະ ສຳລັບພາກບ່າຍແມ່ນຈະສອບເສັງເວລາ 13 ໂມງ ຫາ 16 ໂມງ 30 ເຊິ່ງປະກອບມີສາຂາການເງິນ ແລະ ສາຂາການບັນຊີ. ເຊິ່ງວິຊາສອບເສັງຈະປະກອບມີສອງວິຊາ ກໍຄືຄວາມຮູ້ທົ່ວໄປ ແລະ ຄະນິດສາດ. ເຊິ່ງໃນການສອບເສັງຂອງພາກເຊົ້າ ແລະ ພາກບ່າຍຂອງວັນທີ 17 ເດືອນສິງຫາ 2019 ຫຼັງຈາກສອບເສັງຊົ່ວໂມງທຳອິດແລ້ວ ແມ່ນຈະມີເວລາພັກຜ່ອນປະມານ 30 ນາທີ ໃຫ້ຜູ້ເຂົ້າຮ່ວມສອບເສັງຮັກສາບັດເຂົ້າຫ້ອງເສັງຂອງຕົນ ແລະ ຢູ່ໃນບໍລິເວນຫ້ອງສອບເສັງຂອງຕົນ. ສຳລັບວັນທີ 18 ເດືອນ 8 2019 ແມ່ນການສອບເສັງລະດັບຕໍ່ເນື່ອງປະລິນຍາຕີ ເວລາ 8 ໂມງເປັນຕົ້ນໄປ, ເຊິ່ງປະກອບມີຢູ່ສີ່ສາຂາຄື ສາຂາການທະນາຄານ, ວິຊາທີ່ຈະສອບເສັງມີວິຊາບັນຊີທະນາຄານ, ບໍລິຫານສິນເຊື່ອ ແລະ ທະນາຄານກາງ. ສາຂາການເງິນ, ວິຊາທີ່ຈະສອບເສັງມີວິຊາບັນຊີວິສາຫະກິດ, ການເງິນວິສາຫະກິດ ແລະ ວິເຄາະລາຍງານການເງິນ. ສຳລັບສາຂາບັນຊີທີ່ຈະສອບເສັງມີວິຊາບັນຊີວິສາຫະກິດ, ບັນຊີບໍລິຫານ ແລະ ການກວດສອບບັນຊີ. ສຳລັບສາຂາການເງິນຈຸລະພາກທີ່ຈະສອບເສັງມີວິຊາບັນຊີການເງິນຈຸລະພາກ, ບໍລິຫານສິນເຊື່ອການເງິນຈຸລະພາກ ແລະ ຫຼັກການພື້ນຖານການເງິນຈຸລະພາກ. ເຊິ່ງທັງໝົດນີ້ແມ່ນການແນະນຳຂັ້ນຕອນພື້ນຖານກ່ອນຈະສອບເສັງ. ພວກເຮົາທັງສອງຂໍຕາງໜ້າສະຖາບັນທະນາຄານ ກໍຄືນັກສຶກສາສະຖາບັນທະນາຄານ ຂໍໃຫ້ນັກສອບເສັງທຸກຄົນໂຊກດີໃນການສອບເສັງຄັ້ງນີ້. ພິເສດໃນວັນພະຫັດທີ 15 ເດືອນສິງຫາ 2019 ທີ່ສະໂມສອນໃຫຍ່ຂອງສະຖາບັນການທະນາຄານ ຂໍເຊີນຊວນນັກຮຽນນັກສຶກສາເຂົ້າຮ່ວມການແນະນຳກ່ຽວກັບການສອບເສັງຂອງສະຖາບັນການທະນາຄານ. ນອກຈາກນັ້ນຍັງມີການວາງສະແດງຜະລິດຕະພັນຂອງທະນາຄານການຄ້າຕ່າງປະເທດລາວມະຫາຊົນ, ທະນາຄານພັດທະນາລາວ, ທະນາຄານຮ່ວມທຸລະກິດລາວຫວຽດ, ທະນາຄານຮ່ວມພັດທະນາ ແລະ ບໍລິສັດດາວທຽມລາວແຊັດ. ຂໍຂອບໃຈ.